ສຳລັບຜູ້ໃດທີ່ລົງທະບຽນແລ້ວຢາກກິນເຂົ້າຈີ່ ກໍສາມາດໄປກິນດ້ານຫຼັງໄດ້ເດີ ຜູ້ລະກ່ອນ ເພາະວ່າເພື່ອໃຫ້ຄົນທີ່ມາຕາມຫຼັງເຂົາເຈົ້າໄດ້ກິນນຳເນາະ ເພາະວ່າ ຄົນກໍກຳລັງທະຍອຍ ຫຼັງຈາກກິນກາເຟແລ້ວມັນແຊບເນາະ ກິນກາເຟແລ້ວກິນຄູ່ກັບເຂົ້າຈີ່ແມ່ນບໍ່? ພາບບັນຍາກາດຢູ່ຫ້ອງການ ກິນກາເຟແລ້ວໄປກິນເຂົ້າບໍ່ໄດ້ໃດ໋ ບໍ່ແມ່ນ. ເວລາ 1 ໂມງຈັ່ງຈະມີງານຢູ່ ໂອເຄເນາະ ສະນັ້ນກໍຄື ອັນນີ້ກໍຄືຕອນເຊົ້າ ເຮົາຈະເລີ່ມເນາະ ເພາະວ່າເຂົາເຈົ້າເລີ່ມ 11 ໂມງເນາະ ແຕ່ທີ່ກໍເລື່ອນໄປຮອດ 11 ໂມງເຄິ່ງເນາະ ເພາະວ່າຢາກໃຫ້ທຸກຄົນທີ່ເຂົ້າມາໃນນີ້ ຢາກໃຫ້ມີກິດຈະກຳສ່ວນລວມ ຫຼືວ່າຢາກໃຫ້ທຸກຄົນທີ່ຈະສະແດງສັກກະຍະພາບຂອງຕົນເອງວ່າ MC ເຊື່ອວ່າທຸກຄົນທີ່ເຂົ້າມານີ້ແລ້ວ ຄວາມສາມາດຂອງແຕ່ລະຄົນມັນມີຄວາມແຕກຕ່າງກັນແມ່ນບໍ່? ບາງຄົນອາດຈະເປັນ MC ໄດ້ ບາງຄົນອາດຈະເປັນວິທະຍາກອນໄດ້ ບາງຄົນອາດຈະມີການທີ່ເວົ້າເປັນການຕະຫຼາດໄດ້ ແຕ່ຄົນເຫຼົ່ານັ້ນເຂົາເຈົ້າຈະບໍ່ໂຊ ແຕ່ວ່າເຂົາເຈົ້າຈະເຮັດ ເຂົາເຈົ້າຈະໄປບອກວ່າ ຂ້ອຍເກັ່ງດ້ານນີ້ ຂ້ອຍເກັ່ງດ້ານນີ້ ເຂົາເຈົ້າຈະໄປບອກ ແຕ່ເຂົາເຈົ້າຈະໂຊໃຫ້ຄົນອື່ນໄດ້ເຫັນ ແມ່ນບໍ່? ແມ່ນເນາະ. ຖ້າແມ່ນແລ້ວກໍຂໍສຽງແດ່ ຕົບມືແດ່ດູ. ໂອເຄ ນັກຮຽນຈຳນວນງານກໍຄືຢາກຈະທັກທາຍສະບາຍດີເປັນທາງການເນາະ. ເມື່ອກີ້ບໍ່ເປັນທາງການຫວາ? ບໍ່ແມ່ນເນາະ ເວົ້າຢອກເນາະ. ທັກທາຍສະບາຍດີເປັນທາງການເນາະ. MC ຢາກຈະແນະນຳຊື່ຂອງ MC ເນາະ. MC ຊື່ສົມຫວັງເນາະ ສົມຫວັງ ສີຍະວົງ. ຕອນນີ້ກໍຢູ່ນີ້ແຫຼະ ຕອນນີ້ກໍຢູ່ນີ້ເນາະ ຕອນນີ້ກໍຢູ່ນີ້ ແລ້ວກໍໄປໃສລະຈັກໜ້ອຍ? ບໍ່ ກໍແມ່ນວ່າຈັກໜ້ອຍກັບ ແມ່ນເນາະ ຈັກໜ້ອຍກັບ. ໂອເຄເນາະ ກໍຄືຫວັງວ່າທຸກຄົນຈະສະບາຍດີແມ່ນບໍ່? ຖ້າບໍ່ສະບາຍດີ ກູກໍບໍ່ມາຢູ່ນີ້ແຫຼະ. ສະແດງວ່າກໍຄືທັກທາຍສະບາຍດີເນາະ ສະບາຍດີຕອນເຊົ້າ ຫຼືວ່າສະບາຍເລີຍເນາະ ເພາະວ່າ MC ເປັນຄົນຊົນເຜົ່າກຶມມຸ. ແມ່ນ ສະບາຍດີ ແລ້ວກໍສະບາຍເລີຍແບບຍໍໂຍງເນາະ. ສ່ວນຫຼາຍທີ່ບໍລິສັດຂອງພວກເຮົາຈະມີສາມຊົນເຜົ່າດ້ວຍກັນເນາະ ລາວເທິງ ແລ້ວກະລາວລຸ່ມ ແລ້ວກະລາວສູງເນາະ. ນີ້ແຫຼະ ມັນຈະເປັນອີກຈຸດໜຶ່ງທີ່ເຮົາຈະມາຮຽນພາສານຳກັນ. ອາດເປັນໄປໄດ້ ເຮົາອາດຈະເຂົ້າບໍລິສັດ ທັງໄດ້ເງິນ ທັງໄດ້ສິນຄ້າ ແລ້ວກໍທັງໄດ້ຄວາມຮູ້ ອີກນຳທັງໄດ້ພາສາ ພາສາກຶມມຸອີກ ແລ້ວກໍພາສາມົ້ງອີກເນາະ. ນີ້ແຫຼະ ກໍຄືມື້ນີ້ເນາະ MC ກໍມີການເຮັດກິດຈະກຳ ແລ້ວກໍຈະມີແຕ່ແຈກກັບແຈກເນາະ ແຈກກາເຟເພິ່ນວ່າເດ້. ຖ້າຜູ້ໃດທີ່ຫຼິ້ນດີຫຼິ້ນເດັດ ກໍຄືສະປອນເຊີເພິ່ນຈະແຈກຄົນລະກັບ ແຕ່ບໍ່ກັບບ້ານນະ ບໍ່ໄດ້ກັບບ້ານນະ ໄດ້ແຕ່ກັບຊື່ໆເດີ. ບໍ່ຮູ້ວ່າຢູ່ໃນຊອງມັນຈະມີຫຍັງ ບໍ່ໄດ້ແຕ່ກັບ ໜຶ່ງຊອງ ໜຶ່ງກັບນະ. ໂອເຄເນາະ ສະນັ້ນກໍຄືເປັນກິດຈະກຳນີ້ເນາະ ຢາກເຮັດກິດຈະກຳບໍ່? ຖ້າຜູ້ໃດຢາກເຮັດກິດຈະກຳ ຄື MC ຈະຂໍສາມຄົນເນາະ ຂໍໄດ້ສາມຄົນຂຶ້ນມາຢູ່ກັບ MC ຢູ່ນີ້ ຂໍໄດ້ສາມຄົນເດີ. ຂໍແຕ່ສາມຄົນ ເອົາສີ່ຄົນກໍບໍ່ໄດ້ອີກ ເອົາສອງຄົນກໍບໍ່ໄດ້ ຕ້ອງມາສາມຄົນເທົ່ານັ້ນ. ໂອເຄເນາະ ສະແດງວ່າກະເປົານີ້ແມ່ນຫຼາຍເນາະ ເພິ່ນບໍ່ປະຢູ່ຕັງ ຂອງຮັກຂອງຫວງເພິ່ນເດ້. ເອົາ ໃຫ້ MC ລອງບໍ່ ບໍ່ແມ່ນເນາະ. ໂອເຄເນາະ ມາຢືນ. ໂອເຄເນາະ ກິດຈະກຳແລກຄື MC ຢາກຈະໃຫ້ແນະນຳຕົນເອງວ່າເປັນຊື່ຫຍັງ ມາແຕ່ໃສ ອາຍຸຈັກປີ ຮຽນຫຍັງ ແລ້ວເຮັດວຽກຫຍັງ ແລ້ວເປັນຫຍັງຕ້ອງເຂົ້າມາຢູ່ໃນນີ້ ໂອເຄບໍ່? ຖ້າຜູ້ໃດທີ່ແບບພຣີເຊັນໄດ້ດີ MC ຈະໃຫ້ເລີຍ ໜຶ່ງຊອງ ໜຶ່ງຊອງເນາະ ຜູ້ໃດທີ່ພຣີເຊັນດີ ເວົ້າດີ ເວົ້າດີ ເວົ້າມ່ວນ ເວົ້າແບບອ່ອນຫວານ ແບບຖືກໃຈ FC MC ໃຫ້ເລີຍ. ໂອເຄເນາະ ພ້ອມເນາະ ຖ້າພ້ອມແລ້ວກໍ ຂ້າພະເຈົ້າຊື່ຊົງເອີ ມາຈາກ ໂດຍ ສະບາຍດີທຸກທ່ານທຸກຄົນນະ ຂ້າພະເຈົ້າຊື່ຊົງເອີ ສະບາຍດີຄຸນຄູ ບໍ່ເຫັນໜ້າ ຄະນະວິທະຍາສາດ ອາໄສຢູ່ຫໍພັກ ຂໍຂອບໃຈ. ສະບາຍດີໝູ່ເພື່ອນ ອ້າຍນ້ອງທຸກຄົນ ນ້ອງຊື່ທ້າວ ນີທາວ ປັດຈຸບັນນີ້ກຳລັງສຶກສາຢູ່ມະຫາວິທະຍາໄລແຫ່ງຊາດ ມາຢູ່ນຳພີ່ນ້ອງ. ສະບາຍດີ ນ້ອງຊື່ນາງເກຍເຮີ ໂດຍ ມາຈາກແຂວງວຽງຈັນ ເມືອງເງິນ. ນ້ອງມາຮຽນຢູ່ມະຫາວິທະຍາໄລ ສາຂາການພັດທະນາໂປຣແກຣມຄອມພິວເຕີ. ປັດຈຸບັນນ້ອງອາໄສຢູ່ນາຍວຊ ແລ້ວກໍທີ່ນ້ອງມາທີ່ນີ້ ເພາະວ່ານ້ອງເຫັນວ່າມີຈຸອ້າຍເຂົາເກັ່ງ ແລ້ວນ້ອງຢາກມາພັດທະນາຕົວເອງໃຫ້ມີຄວາມສາມາດການເວົ້າ ການສະແດງອອກ ນ້ອງຈະມາຮຽນທີ່ນີ້. ຂໍຂອບໃຈ. ບອກແລ້ວເນາະ ແຕ່ລະຄົນບໍ່ທຳມະດາ MC ກໍຊິເລືອກກັນຍາກອີກໃດ໋ ແຕ່ລະຄົນມີຄວາມສາມາດທີ່ແຕກຕ່າງກັນເນາະ. ກໍຄືຖ້າວ່າທຸກຄົນໄດ້ຢືນຢູ່ນີ້ ກໍຄື MC ກໍດີໃຈແລ້ວ ເພາະວ່າການທີ່ເຮົາກ້າວອອກມາຢູ່ເວທີນີ້ ກໍຄືເປັນການທີ່ກ້າວແລກທີ່ເຮົາເອົາຊະນະຕົວເອງໄດ້ ແມ່ນບໍ່? ນີ້ແຫຼະກໍຄືເຫັນຄວາມຕັ້ງໃຈຂອງນ້ອງໆເນາະ ສະແດງວ່າ ກໍຄືລາວຮຽນການພັດທະນາຄອມພິວເຕີແມ່ນບໍ່? ເປັນຄວາມຝັນຂອງ MC ເລີຍ ແຕ່ວ່າກໍບໍ່ໄດ້ຮຽນ ກໍບໍ່ເປັນຫຍັງ ເຮົາສາມາດທີ່ຈະຝຶກຝົນຕົນເອງໄດ້ ຖ້າເຮົາບໍ່ໄດ້ຂີ້ຄ້ານ ແມ່ນບໍ່? ຄົນທີ່ເຂົາເຈົ້າຈະເກັ່ງ ເຂົາເຈົ້າບໍ່ໄດ້ເລືອກວ່າເຈົ້າຊິຮຽນອາຊີບຫຍັງ ແຕ່ເຂົາເຈົ້າເລືອກວ່າເຈົ້າມັກໃນສິ່ງທີ່ເຈົ້າເຮັດ ແລະ ເຈົ້າຕ້ອງພັດທະນາໃນສິ່ງທີ່ເຈົ້າຮຽນ ຫຼືວ່າເຮັດນັ້ນເອງເນາະ. ໂອເຄເນາະ ສະແດງວ່າສາມຄົນນີ້ ຜູ້ໃດທີ່ແບບເວົ້າແບບມັນຖືກຕາມອາການ ມີບໍ່? ແລ້ວຖ້າໄດ້ເລືອກ ຈະເອົາຜູ້ໃດ? ເລືອກບໍ່ໄດ້ເນາະ FC ກໍໜັກໃຈວ່າຊິເລືອກຜູ້ໃດດີ ຊິເລືອກສາວສອງກໍຢ້ານບ່າວເພິ່ນອົກຫັກເນາະ ວ່າຊິເລືອກຜູ້ບ່າວ ຢ້ານຜູ້ສາວເພິ່ນກໍອົກຫັກເນາະ ແຕ່ກໍບໍ່ເປັນຫຍັງເນາະ ໃຫ້ຜູ້ລະສອງ ເພິ່ນວ່າເນາະ ໃຫ້ຜູ້ລະສອງ ແປັບດຽວເດີ ດຽວເອົາກາເຟກ່ອນເນາະ ເອົາ ເອົາ ເພິ່ນວ່າ ເປັນຫຍັງເດີ ຫວັງວ່າທຸກຄົນຈະປະສົບຜົນສຳເລັດໃນການທີ່ເຂົ້າຢູ່ໃນບໍລິສັດໄດອາມອນຂອງພວກເຮົາເນາະ. ສະນັ້ນ ຕົບມືຊົມເຊີຍໃຫ້ໝູ່ແດ່. ບອກເລີຍວ່າກ່ອນແຕ່ລະຄົນຊິມານີ້ແບບ ໂອ້ ມີແຕ່ໜ້າຕາດີເວີຍ ແຕ່ກໍສູ້ MC ບໍ່ໄດ້ດອກ ເວົ້າຫຍອກເນາະ ແຕ່ລະຄົນມີແຕ່ຄວາມງາມທີ່ແຕກຕ່າງກັນ ເປັນເອກະລັກຂອງຕົນເອງເນາະ. ໂອເຄ ເອົາກິດຈະກຳຕໍ່ໄປ ຢາກຫຼິ້ນບໍ່? ຢາກຫຼິ້ນເນາະ ຢາກຫຼິ້ນກໍຄືໃຫ້ກະລຸນາອົດໃຈອີກໜ້ອຍ ຈັກ 2 ວິຫາຍໃຈກ່ອນເນາະ ໜຶ່ງ ສອງ ໂອເຄ. ສະນັ້ນ MC ຈະເອົາສອງຄົນກ່ອນເນາະ ເອົາສອງຄົນເດີ ເອົາສອງຄົນເນາະ ແຕ່ບໍ່ຮູ້ວ່າຊິເຮັດຫຍັງເດີ ຂຶ້ນມາກ່ອນໂລດ ບໍ່ຮູ້ວ່າຊິເຮັດຫຍັງ. ໂອເຄເນາະ ປ້າ ມີແຕ່ສາວງາມບ່າວຫຼໍ່ນະ ເພິ່ນວ່ານະ ສາວງາມບ່າວຫຼໍ່. ໂອເຄເນາະ ກິດຈະກຳຕໍ່ໄປຄືຈະໃຫ້ເວົ້າໃນສິ່ງທີ່ເຮົາມັກເຮັດ ແມ່ນອີ່ຫຍັງ ໃນເວລາວ່າງເຮົາມັກເຮັດ? ໂດຍ ສະບາຍດີອ້າຍເອື້ອຍນ້ອງເພື່ອນທຸກຄົນເລີຍເນາະ. ນ້ອງຊື່ວ່ານາງກາເຊຍຊົງ ມາຈາກແຂວງໄຊສົມບູນ. ປັດຈຸບັນນີ້ນ້ອງສຶກສາຢູ່ທີ່ວິທະຍາໄລເຕັກນິກລາວເຢຍລະມັນ. ປີນີ້ປີ 3 ເນາະ ສາຂາໄຟຟ້າອຸດສາຫະກຳ. ໂດຍ ສິ່ງທີ່ນ້ອງມັກເຮັດທີ່ສຸດໃນເວລາວ່າງນີ້ແມ່ນ ການຮ້ອງເພງ ຫຼືວ່າຟັງເພງ ເພາະວ່າເປັນສິ່ງທີ່ເຮັດໃຫ້ເຮົາຮູ້ສຶກວ່າ ເວລາເຮົາຟັງເພງນັ້ນ ຮູ້ສຶກເໝືອນກັບຄວາມມັກເລີຍເນາະ ແລ້ວກະມີສີສັນ ຄວາມບັນເທີງໃຫ້ເຮົາ ແລະ ເຮັດໃຫ້ມີຄວາມຮູ້ສຶກວ່າມ່ວນ ແລະ ອອນຊອນໄປກັບມັນ. ແລະ ທີ່ສຳຄັນ ການຮ້ອງເພງ ຮ້ອງເພງເປັນສິ່ງທີ່ນ້ອງມັກທີ່ສຸດໃນເວລາທີ່ທັງຟັງທັງຮ້ອງໄປນຳ ເພາະວ່າມັນເຮັດໃຫ້ນ້ອງຮູ້ສຶກວ່າມັນເປັນຕົວຂອງຕົວເອງ. ໂດຍ ຂອບໃຈ. ສະບາຍດີໝູ່ເພື່ອນທຸກຄົນ. ນ້ອງຊື່ທ້າວໂຕວາ ມາຈາກແຂວງຫົວພັນ ເມືອງຊຳເຕີ ບ້ານນາຮຽງ. ນ້ອງມາຮຽນຢູ່ມະຫາວິທະຍາໄລດອນທັນ 3 ຮຽນວິຊາສະເພາະແມ່ນກະສິກຳ ວິຊາລ້ຽງສັດ. ນີ້ສາວງາມລົງນຳທະບຽນ. ສິ່ງທີ່ມາເຮັດໃຫ້ເວລາວ່າງ ຢາກມາຕັດວິດີໂອແດ່ ຕັດດີເຈ ເພາະວ່າມັກດີເຈແລ້ວ ຈະໄດ້ຊອກເວລາ ແລະ ໄປເບິ່ງວິທີເຂົາຕັດຢູ່ຢູທູບ ມາຕັດເບິ່ງໃຫ້ສຸດ ແຕ່ວ່າບໍ່ເຄີຍຕັດໄດ້. ໂອເຄເນາະ ຕົບມືໃຫ້ ໂອເຄເນາະ ກໍຄືບໍ່ ລາວກາເຊຍ ກາເຊຍລາວມັກຮ້ອງເພງ ເພິ່ນວ່າ ອັນນີ້ມັກຕັດຕໍ່ວິດີໂອ ສະແດງວ່າໄປນຳກັນໄດ້ ລາວຮ້ອງເພງ ລາວກໍຖ່າຍວິດີໂອ ລາວກໍຕັດຕໍ່ແມ່ນບໍ່? ສະແດງວ່າເຂົ້າກັນໄດ້ ສະແດງວ່າ ວ່າ FC ກໍຢາກໃຫ້ຖືກເນາະ ແບບວ່າເຂົາເຈົ້າມາແລ້ວກໍໄດ້ຮ້ອງເພງຕາມວິດີໂອເນາະ ບອກເລີຍວ່າຖ້າວ່າທຸກຄົນພະຍາຍາມໃນສິ່ງທີ່ທຸກຄົນຮັກ FC ເຊື່ອວ່າທຸກຄົນຈະປະສົບຜົນສຳເລັດ ພຽງແຕ່ວ່າເຮົາຈະເຮັດມັນຕໍ່ໄປຫຼືບໍ່. ແມ່ນ ກໍຄື ໂອເຄເນາະ ມາຮ້ອງເພງ ຢາກໃຫ້ຮ້ອງຈັກທ່ອນໜຶ່ງໄດ້ບໍ່? ແບບຢາກຟັງສຽງບໍ່? ຢາກແມ່ນບໍ່? ມັກຮ້ອງເພງ ສະນັ້ນກໍຄື FC ຢາກຟັງສຽງເນາະ. ເອົາເພງຫຍັງດີ? ແມ່ນລະ ເຍຍເຍຍກໍ ເຍຍເຍຍກໍ ລູລູກໍ ບໍ່ແມ່ນເນາະ. ເອົາເພງທີ່ອັນເມື່ອກີ້ MC ຮ້ອງຫັ້ນເນາະ. ຊິເອົາທ່ອນໜຶ່ງໃຫ້ຟັງເດີ. ໂດຍ ສຽງບໍ່ທຳມະດາເນາະ ປານຕົ້ນສະບັບຂອງວ່າເນາະ. ປ້າ ສຸດຍອດເນາະ ສະແດງວ່ານ້ອງມີຄວາມສາມາດເນາະ ມີຄວາມສາມາດຫຼາກຫຼາຍຢ່າງ. ຮຽນຢູ່ວິທະຍາໄລເຕັກນິກເຢຍລະມັນຫວາ? ໂອ້ ສະແດງວ່າປະເທດເຢຍລະມັນແມ່ນບໍ່? ສະນັ້ນພາ FC ໄປນຳເດີ. ຢາກເຫັນວ່າປະເທດເຢຍລະມັນເຂົາເຈົ້າເຮັດຈັ່ງໃດຫວາ ເຂົາເຈົ້າຄືຮຽນກົນຈັກກັນຫວາເນາະ. ໂອເຄ ແບບສຸດຍອດ ສຽງເປັນເອກະລັກ ແລ້ວກໍມ່ວນຫຼາຍເນາະ. ຊົມເຊີຍ ຊົມເຊີຍ. ເອົາ ມາຕັດຕໍ່ວິດີໂອແມ່ນບໍ່? ໄປລອງຕັດຕໍ່ເນາະ. ໂອ້ຍ ເອົາຍອກ ເອົາຍອກ. ໂອເຄເນາະ ກໍຄືໄດ້ເຫັນຄວາມສາມາດຂອງນ້ອງໆເນາະ ສອງຄົນ. FC ເຊື່ອວ່າຈະເປັນຜູ້ນຳໃນອະນາຄົດ ແລະ ກໍຈະເປັນຜູ້ໜຶ່ງທີ່ຈະປະສົບຜົນສຳເລັດໃນທຸລະກິດໄລອອນມໍຂອງພວກເຮົາ ແມ່ນບໍ່? ແມ່ນບໍ່? ຖ້າແມ່ນໃຫ້ຕົບມືໜຶ່ງບາດ ສອງບາດ ສາມບາດ ບາດເຄິ່ງ ບາດເຄິ່ງໄດ໋. ໂອເຄເນາະ ຕໍ່ໄປກໍຄືຈະໃຫ້ກາເຟເນາະ. ຜູ້ໃດທີ່ມີຄວາມກ້າຫານ FC ກໍກ້າແຈກ, ຖ້າຜູ້ໃດບໍ່ມີຄວາມກ້າຫານ FC ກໍບໍ່ກ້າແຈກ ເພິ່ນວ່າເນາະ. ໂອເຄ ບໍ່ເປັນຫຍັງເດີ. ຂອບໃຈເດີ ຂໍໃຫ້ປະສົບຜົນສຳເລັດໃນທຸລະກິດການງານເດີ. ໂອເຄ ຂອບໃຈຄືກັນ. ວ້າວ ບອກເລີຍວ່າສຸດຍອດເນາະ. ໂອເຄ ກໍຄືກາເຟຂອງພວກເຮົາ ຄືດັ່ງທີ່ທຸກຄົນຮູ້ເນາະ, ສຳລັບຜູ້ໃດທີ່ມັກຫຼິ້ນໂທລະສັບ ມັກຫຼິ້ນຄອມພິວເຕີ ຫຼືວ່ານອນດຶກ ເຮົາສາມາດເອົາຕົວນີ້ໄປກິນໄດ້ ເພາະວ່າຕົວນີ້ມັນຈະຊ່ວຍໃນການທີ່ຈະເຮັດໃຫ້ສາຍຕາຂອງເຮົາເບິ່ງແລ້ວກະເຫັນດີ ເຫັນແຈ້ງ. FC ກໍເປັນຄົນໜຶ່ງໃດທີ່ກ່ອນທີ່ຈະໄປເວົ້າໃຫ້ໝູ່ເພື່ອນກິນ ຄື FC ຈະເປັນຄົນໜຶ່ງທີ່ລອງກ່ອນ ກິນກ່ອນ. ຖ້າວ່າມັນເຫັນຜົນແລ້ວ FC ຈະໄປບອກ. ຖ້າວ່າເຮົາບໍ່ກິນ ເຮົາໄປບອກ ມັນກະເປັນການທີ່ຕົວະແມ່ນບໍ່? ສະນັ້ນ ກ່ອນທີ່ເຮົາຈະຂາຍສິນຄ້າໃດໜຶ່ງ ກໍຄືເຮົາຕ້ອງກິນກ່ອນ ລອງກ່ອນ ເຮົາຈຶ່ງຂາຍໄດ້. ເຮົາຈະພຣີເຊັນໂດຍທີ່ມັນເປັນທຳມະຊາດຂອງມັນເອງ ເພາະວ່າເຮົາກິນແລ້ວມັນເກີດຂຶ້ນກັບຮ່າງກາຍຂອງເຮົາເອງແມ່ນບໍ່? ແລະ ເຮົາຈະຮູ້ວິທີທີ່ເວົ້າ ຮູ້ວິທີທີ່ຈະເອົາໃຈລູກຄ້າ ເຮົາຮູ້ວິທີທີ່ຈະປິດການຂາຍແນວໃດ. ບາງຄົນອາດຈະເວົ້າວ່າ ອັນຂາຍໂລຊັນທາຜິວຂາວ ແລະ ບັດຜູ້ຂາຍພັດດຳ ເພິ່ນວ່າເນາະ. ແນວນີ້ເຮົາກໍບໍ່ເຊື່ອແມ່ນບໍ່? ສະນັ້ນ ກ່ອນທີ່ເຮົາຈະຂາຍສິນຄ້າໃດໜຶ່ງ ຄືເຮົາຕ້ອງເບິ່ງສິນຄ້ານັ້ນວ່າມັນເໝາະກັບເຮົາບໍ່ ແລະ ເຮົາຈຶ່ງເລືອກ ຈຶ່ງຂາຍໄດ້. ກໍຄື FC ມັກກາເຟ ແລ້ວກໍດີທັອກ ເພາະວ່າດີທັອກນີ້ມັນຈະເຫັນຜົນພຽງແຕ່ຊອງດຽວ ພາຍໃນຄືນດຽວອີກ. ຖ້າບໍ່ເຊື່ອນີ້ນະ ໄປຊື້ໂລດ ແລ້ວກິນ ຖ້າບໍ່ເຂົ້າຫ້ອງນ້ຳນີ້ນະ ມາເອົາເງິນນຳ FC ຄືນໂລດ FC ກໍກ້າໃຫ້ອີກ ເພາະວ່າ FC ລອງກິນມາແລ້ວເນາະ ຈຶ່ງກ້າເວົ້າ ເພິ່ນວ່າເນາະ. ຖ້າວ່າເຮົາບໍ່ກິນ ເຮົາກໍບໍ່ສາມາດທີ່ຈະກ້າເວົ້າເນາະ. ເອົາ ໂອເຄເນາະ ກໍຄືໃນຊ່ວງຕໍ່ໄປ ເຮົາຈະເອົາຈັກຄົນດີ? ເອົາສາມເນາະ ແຕ່ວ່າ FC ບໍ່ຢາກໄດ້ສາມຄົນຫວາ ຈະໄດ້ຈັກຄົນ? ເອົາຫົກຄົນຫວາ ມັນຫຼາຍໂພດ ມັນຂາດ. ເອົາສີ່ຄົນ ສີ່ຄົນກະ FC ບໍ່ມີບ່ອນຢືນເດ້ FC ໄດ້ຄົນໜຶ່ງເນາະ. ເອົາ ຜູ້ໃດທີ່ຢາກຈະຂຶ້ນມາກະເຊີນຂຶ້ນມາໄດ້ເນາະ. ເອົາໜຶ່ງຄົນເດີ ໜຶ່ງຄົນເດີ ໜຶ່ງຄົນ ໜຶ່ງຄົນເດີ. ໄວເດີ ໄວເດີ. ຜູ້ໃດທີ່ຂຶ້ນມາຢູ່ໜ້າເວທີນັ້ນ ຈະເປັນຄົນໜຶ່ງທີ່ຈະປະສົບຄວາມສຳເລັດ. ວ້າວ ຕົບມືໃຫ້ກັບບ່າວຫຼໍ່ຂອງພວກເຮົາເດ້ເນາະ. ບອກເລີຍວ່າເພິ່ນມາດ້ວຍຄວາມໝັ້ນໃຈເນາະ. ບໍ່ແມ່ນໝັ້ນໜ້າໃດ໋. ໝັ້ນໃຈເນາະ. ໂອເຄ ກໍຄືກິດຈະກຳຕໍ່ໄປກໍຄືຢາກຈະໃຫ້ໂຊຄວາມສາມາດຂອງເຮົາ ວ່າເຮົາຖະໜັດດ້ານໃດດີ ແມ່ນບໍ່? ກໍຄື MC ຢາກຮູ້ວ່ານ້ອງເນາະ ຖະໜັດດ້ານໃດ ແຕ່ບໍ່ເອົາງານທີ່ນັ້ນເນາະ ຕ້ອງສະແດງຮ່າງກາຍຂອງເຮົາພ້ອມ. ໂອເຄບໍ່? ພ້ອມບໍ່? ພ້ອມ ຖ້າວ່າພ້ອມບໍ່? ພ້ອມ ຖ້າພ້ອມແລ້ວກໍໄປນັ່ງເນາະ ບໍ່ແມ່ນ. ສະບາຍດີເນາະ ສະບາຍດີ ສະບາຍດາຍພີ່ນ້ອງປອງປາຍເນາະ. ມື້ນີ້ຊິຂໍແນະນຳເປັນທາງການນິດໜຶ່ງ. ຊື່ຂອງຂ້າພະເຈົ້າຊື່ທ້າວ ພາຕີລອບ ເປັນຄົນແຂວງໄຊສົມບູນເນາະ. ປັດຈຸບັນນີ້ກຳລັງສຶກສາຢູ່ມະຫາວິທະຍາໄລແຫ່ງຊາດ ຄະນະສົງສາດ ພາກວິຊາເກົາຫຼີ ປີ 4 ປີນີ້. 안녕하세요 여러분. 오늘 와서 정말 기분이 좋습니다. 감사합니다. 제 이름은 파딜로입니다. 어디에서 왔어요? 저는 세수구에서 왔어요. 지금 나는 뭐, 뭐라고? 뭐라고? ຄິດແປຟັງເດີ ບໍ່ ຄື ໂຕຄືທີ່ເຮົາໄປລັກໄກ່ໄກ່ ໂອເຄເນາະ ຄວາມສາມາດພິເສດ ຄວາມສາມາດກໍມີ ຄີບອດ ແຕ່ວ່າພອນສະຫວັນສ່ວນຕົວນີ້ ສຳລັບຂ້າພະເຈົ້າເນາະ ຂ້າພະເຈົ້າຈະເປັນຄົນແບບມັກຮ້ອງເພງ ແລ້ວກໍເວລາວ່າງຈະໃຊ້ແບບຟັງສຽງເພງ ແລະ ຄວາມສາມາດອີກດ້ານໜຶ່ງກໍຄືເປັນຄົນແບບເອົາໃຈຄົນເກັ່ງ ແຕ່ວ່າເອົາໃຈຄົນບໍ່ເກັ່ງເລີຍ. ຊິໃຫ້ ມີແຟນບໍ່? ບໍ່ ຊື່ແຕ່ແອ ບໍ່ ຊື່ແຟນຊື່ແອ. ໂອເຄ ກໍຊິຕ້ອງຖາມເລື່ອງດຽວນີ້ຍັງໂສດຢູ່ ແລ້ວກໍມີຄວາມຝັນວ່າຮຽນຈົບແລ້ວ ຫຼັງຈາກຮຽນຈົບໄດ້ເຮັດວຽກ ແລ້ວກໍມີເງິນເດືອນຂອງຕົວເອງ ມີອາຊີບຂອງຕົວເອງ ຈຶ່ງສາມາດມີແຟນໄດ້. ກໍໃນຊີວິດເປັນວ່າຈະມີເປົ້າໝາຍເປັນຫຍັງ? ແຕ່ງກໍໄດ້ກໍຍອມຢູ່. ໂອເຄເນາະ ເພິ່ນກໍແນະນຳຊື່ຂອງເພິ່ນເອງໄປແລ້ວ ແນະນຳຄະນະຮຽນຂອງເຮົາ ຮຽນປະເທດເກົາຫຼີ ເພິ່ນວ່ານະ ຢູ່ປະເທດເກົາຫຼີ ມະຫາວິທະຍາໄລແຫ່ງຊາດປະເທດເກົາຫຼີ ເພິ່ນວ່າ. ໂອເຄເນາະ ສະແດງ FC ຢາກໃຫ້ເຕັ້ນ ເພາະວ່າມັນ ເພິ່ນມາສາຍວຽກເນາະ ໂສດອີກໃດ໋ ຖ້າວ່າໂສດແລ້ວກໍເຮັດໄດ້ທຸກຢ່າງແມ່ນບໍ່? ແມ່ນ. ໂອເຄ ຢາກໃຫ້ລາວເຕັ້ນແມ່ນບໍ່? ຖ້າໃຫ້ລາວເຕັ້ນແລ້ວຄືດີເຈຂອງເຮົາເປີດເພງແລ້ວເນາະ ແລ່ນມາ ເອົາແບບເດີ. ເອົາແດນເດີ. ໂອເຄເນາະ ສະແດງວ່າຜູ້ທີ່ໄດ້ກາເຟມີແຕ່ຜູ້ດຽວເນາະ ແຕ່ວ່າຕ້ອງໄດ້ປັນໝູ່ໃດ໋ ໝູ່ຊ່ວຍມາເຕັ້ນໃດ໋ ຕ້ອງໄດ້ປັນ ປັນບໍ່? ປັນ ຖ້າປັນ 50% ສອງດຽວໃດ໋ ປັນໄດ້ບໍ່? ສອງດຽວໃດ໋ ຄວາມໝາຍຄືອັນ ກາເຟເນາະ ລາວຊິໄດ້ຜູ້ດຽວ ແຕ່ວ່າສາມຄົນເພິ່ນມາຊ່ວຍເຕັ້ນ ຊິປັນເຂົາເຈົ້າບໍ່? FC ຖາມ ຊິປັນເຂົາເຈົ້າບໍ່? ປັນຫວາ? ຖ້າປັນອັນນ້ອງ ປັນອັນນ້ອງບໍ່ໄດ້ເດ້ ໃຫ້ເຂົາເຈົ້າໝົດເລີຍ. ເວົ້າຢອກເນາະ ອັນນີ້ກໍຄືຄວາມມ່ວນຊື່ນຂອງເຮົາເນາະ ເຫັນວ່າມີຄວາມສາມາດຫຼາຍຢ່າງ ເຊື່ອວ່າຈະເປັນອີກຜູ້ໜຶ່ງທີ່ຈະປະສົບຄວາມສຳເລັດ. ສຳລັບ FC ກໍບໍ່ມີຫຍັງເນາະ ມີຄວາມຝັນເລັກໆນ້ອຍໆ ເພິ່ນວ່າກາເຟ ກາເຟຫຍັງນີ້ ກາເຟຫຍັງ? ຊື່ກາເຟ ບໍ່ໄດ້ຖາມສັບພະຄຸນ. ລູທີນຄອຟຟີ ອັນນີ້ແມ່ນລູທີນຄອຟຟີເນາະ ລູທີນຄອຟຟີ ກໍຄືຊ່ວຍບຳລຸງສາຍຕາ ຊ່ວຍບຳລຸງດວງຕາຂອງເຮົາເນາະ. ເອົາ FC ກໍໃຫ້ຟຣີເລີຍເນາະ. ຂອບໃຈ ບໍ່ເປັນຫຍັງ. FC ກໍຢາກແຈກເນາະ FC ຈະບໍ່ຢາກແຈກເລີຍ ແຕ່ລະຄົນມີແຕ່ຄົນຄວາມສາມາດ. FC ບໍ່ຢາກເສຍກາເຟຟຣີເວີຍ ຢາກກິນຜູ້ດຽວເວີຍ. ແບບກາເຟເຮົາມັນ ຈຸດດີຂອງກາເຟເຮົາຄືມັນຫອມ ກິ່ນຫອມ ແຕ່ມັນຈະບໍ່ມີນ້ຳຕານ ແລ້ວເຮົາກິນແລ້ວມັນຈະຮູ້ສຶກແບບສະບາຍຕົນສະບາຍໂຕເນາະ. ສຳລັບຜູ້ໃດທີ່ເບິ່ງບໍ່ເຫັນ ຕາບໍ່ຮູ້ກໍສາມາດກິນກາເຟເຮົາໄດ້ເນາະ. ລາຄາສະມາຊິກກໍເບົາໆເນາະ ເບົາໆ ແສນປາຍນັ້ນເອງແຫຼະ ປາຍເທົ່າໃດບໍ່ຮູ້ເນາະ ໃຫ້ທຸກຄົນໄປຄິດໄລ່ເອງເນາະ ໄປຢອກຊື່ໆ. ໂອເຄ ແນະນຳຊື່ເຮົາກໍແລ້ວ ເຕັ້ນເຮົາກໍເຕັ້ນແລ້ວ ຮ້ອງເພງເຮົາກໍຮ້ອງແລ້ວເນາະ. ຢາກໃຫ້ເຮັດຫຍັງເນາະຕອນນີ້? ກາເຟຍັງຫຼາຍເດີ ຍັງປະມານ 100 ຖົງເພິ່ນວ່າ ຍັງປະມານ 100 ຖົງ. ສຳລັບຜູ້ໃດທີ່ເຂົ້າມາແລ້ວ ຍັງບໍ່ທັນລົງທະບຽນ ກໍໄປລົງນຳສອງສາວເພິ່ນໄດ້ເດີ. ເຮົາລົງທະບຽນ ເຮົາຍັງໄດ້ກາເຟອີກເນາະ. ໄປລົງທະບຽນປຶບ ຢາກກິນກາເຟກໍສາມາດໄປກິນດ້ານຫຼັງໄດ້. ເຮົາຈະມີເຂົ້າໜົມ ໂອ້ ມີເຂົ້າໜົມນະ ມີແຕ່ເຂົ້າຈີ່ ເຂົ້າຈີ່ເນາະ. ເຂົ້າຈີ່ຕ້ອງໄດ້ຄົນລະກ້ອນເດີ ເພາະວ່າການທີ່ເຮົາມານີ້ກໍຄືເຂົາເຈົ້າລົງທະບຽນແລ້ວຍັງໄດ້ກາເຟ ແລ້ວມານັ່ງນີ້ຍັງໄດ້ກາເຟອີກແມ່ນບໍ່? ຈັ່ງແມ່ນດີເນາະ ເພິ່ນວ່າເນາະ ຈັ່ງແມ່ນດີ. ເອົາ ໂອເຄ ຕໍ່ໄປຄືຢາກໄດ້ສາມຄົນເນາະ ຢາກໄດ້ສາມຄົນ ຢາກໄດ້ສາມຄົນທີ່ເຂົ້າມາໃນກິດຈະກຳນຳ FC. ມາໄວ ມາໄວ ກາເຟຍັງຫຼາຍເດ້ ບໍ່ຕ້ອງຢ້ານກາເຟຊິໝົດເດ້ ມີແຕ່ກາເຟ ຢູ່ຫັ້ນກໍກາເຟ. ມາ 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 ສອງສາວເຮົາຈັ່ງໃດ ສອງສາວເຮົາ ເອົາສາມຄົນເລີຍ ສາມຄົນເລີຍ ມາ ມາ ຄົນເກົ່າບໍ່ເອົາ ເອົາແຕ່ຄົນໃໝ່ຢ່າງດຽວເນາະ. ເພາະວ່າມາໄດ້ແຕ່ບໍ່ ມາໄດ້ແຕ່ບໍ່ໄດ້ກາເຟ ມາໄດ້ແຕ່ບໍ່ໄດ້ກາເຟ. ໄວ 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 ສຸດຍອດເລີຍນະ ສຸດຍອດ. ວ່າໃສ່ລາວມາແຕ່ຜູ້ດຽວຫວາ? FC ໄດ້ສາມຄົນ ມາຜູ້ດຽວກໍຢືນຢູ່ນີ້ ຈົນກວ່າຊິໄດ້ສາມຄົນແລ້ວ ຊິຈະພັກກິດຈະກຳ. ຮະ? ເອົາສາມຄົນນະໃດ. ມາ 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 ບໍ່ເອົາກາເຟຫວາ? ບໍ່ເອົາກາເຟ ມີແຕ່ສອງຄົນນີ້ລະ ເຮົາປັນກັນເນາະ. ໂອເຄ. ປ້າ ຈະແມ່ນຕາຮັກເນາະ ຈະແມ່ນເປັນຕາແພງວ່າ ຈະແມ່ນງາມອີ່ຫຼີ ງາມກະດຽກກະດໍ. ໂອເຄເນາະ ຢາກຮູ້ຊື່ ຢາກຮູ້ອາຍຸ ແລະ ຢາກຮູ້ສະຖານະອີກເນາະ ວ່າໂສດຫຼືມີແຟນແລ້ວ. ຖ້າວ່າໂສດ ໂສດກໍຄືໂສດເນາະ ຖ້າວ່າໂສດກໍຄືໂສດເນາະ. FC ກໍຍັງໂສດຄືກັນເດີ. ແມ່ນເນາະ. ໂອເຄ ກໍຄື FC ຢາກໃຫ້ແນະນຳຊື່ວ່າມາແຕ່ໃສ ອາຍຸຈັກປີ. ໂອເຄເນາະ ແລະ ຕໍ່ໄປລະຈະເປັນກິດຈະກຳແບບມ່ວນໆເນາະ. ໂອເຄ ພ້ອມບໍ່? ພ້ອມບໍ່? ພ້ອມ. ເຈົ້າ ສະບາຍດີເນາະ. ນ້ອງເອງກໍມີຊື່ວ່າ ນາງ ຮົວ ສີຫຼໍ່ເນາະ ມາຈາກແຂວງໄຊສົມບູນ. ປັດຈຸບັນນີ້ສຶກສາຢູ່ທີ່ວິທະຍາໄລລາວເຢຍລະມັນ ປີ 3 ສາຂາເຕັກ ສາຂາໄຟຟ້າອຸດສາຫະກຳ. ສະຖານະ ຂໍໂທດເນາະ ອາຍຸຕອນນີ້ກໍມີ 20 ປີ. ມີ 20 ປີ. ໂດຍແມ່ນ. ສະຖານະໂສດເນາະ. ຈີບໄດ້ເນາະ. ວ່າອັນລືມຊື່ແລ້ວເນາະ ແບບມັນຕື່ນເຕັ້ນຫຼາຍນະ ພີ່ນ້ອງພະຍາວ ແລ້ວມັນຕື່ນເຕັ້ນຫຼາຍ ແລ້ວມັນມັກຈະລືມຊື່ນະ. ຊື່ຫຍັງລະ? ຊື່ວ່າ ງົວສີຫຼໍ່ ເອີ້ນງ່າຍໆວ່າສີກໍໄດ້. ໂດຍ. ມົງຫຼໍ່. ມົງຫວ່າງເດີ ເດີ ຊື່ສົມຫວ່າງ ແລ້ວກໍມົງຫວ່າງເນາະ. ຊື່ສີເນາະ ຊື່ສີຫຼໍ່. ປ້າ ອາຍຸ 20 ປີ ແບບບໍ່ໜ້າເຊື່ອເລີຍເນາະ ແບບອ້າຍບໍ່ຢາກເຊື່ອສາຍຕາ ແບບບໍ່ໄດ້ເຖົ້າ ແບບບໍ່ຄິດວ່າຊິເປັນ 20 ປີນະ. ຄິດວ່າບໍ່ໄດ້ຄິດວ່າຈະເປັນ 21 ອີກໃດ ກໍຄິດ 20 ຄືກັນນັ້ນແຫຼະ. ເວົ້າຢອກເນາະ. ໂອເຄ ຄືຄວາມສາມາດຂອງນ້ອງເນາະ ນ້ອງມັກດ້ານໃດຫຼາຍກວ່າ? ຄວາມສາມາດຂອງນ້ອງມັກການຂາຍເຄື່ອງ. ກ່ອນອື່ນນ້ອງຈະແນະນຳສິນຄ້າໂຕນີ້ວ່າມັນດີແນວໃດ ແລ້ວກໍ ແລ້ວກໍຈະແນະນຳວ່າມີຄຸນນະພາບແນວໃດ ດີແນວໃດ. ໂດຍ ຂໍຂອບໃຈ. ບໍ່ໄດ້ກິນເດ້ ຂາຍຢ່າງດຽວບໍ່ໄດ້ກິນເນາະ. ສະແດງວ່າ FC ກໍບໍ່ຊື້ເນາະ ຖ້າຜູ້ຂາຍກໍບໍ່ກິນເດ້ ໃຫ້ FC ກິນຈະຈັ່ງໃດເນາະ. ເວົ້າຢອກເນາະ ກ່ອນທີ່ຈະຂາຍຕ້ອງໄດ້ລອງກ່ອນແມ່ນບໍ່? ສຳລັບຜູ້ໃດທີ່ຢາກລອງເນາະ ຊື້ໄດ້ເນາະ ຊື້ລາຄາສະມາຊິກແຕ່ 300,000 ປາຍເນາະ ແຕ່ວ່າຖືກ ຊື້ນຳ FC ລາຄາຖືກກວ່ານັ້ນໃດ 400,000 ຄິດແມ່ນ 390,000 ໃດ. ແຕ່ຖືກ FC 400,000 ຊື້ບໍ່ຕາຍ. ເວົ້າຢອກເນາະ ເວົ້າຢອກຊື່ໆເດີ ເພື່ອຄວາມບັນເທີງເພິ່ນວ່າ. ໂອເຄເນາະ ນ້ອງເພິ່ນວ່າມັກຂາຍເຄື່ອງເນາະ ສະແດງວ່າປັດຈຸບັນນີ້ຂາຍເຄື່ອງອອນລາຍແມ່ນບໍ່? ໂອເຄເນາະ ໝາຍຄວາມວ່າເໝາະເລີຍທີ່ເຂົ້າມານີ້ ກໍຄືມັກຂາຍຫຍັງກະຈັບໄປຂາຍໂລດ ຈັບໄປຂາຍໂລດເລີຍ ຢາກໄດ້ຫຍັງກະຈັບໄປຂາຍໂລດ ເພາະວ່າເພິ່ນວ່າຟຣີເດ້ ຈັບເຂົ້າໄປຂາຍກໍໄດ້. ເວົ້າຢອກເນາະ. ໂອເຄ ກະເພິ່ນກໍໄດ້ສະແດງຄວາມສາມາດຂອງເພິ່ນເນາະ ໃນການທີ່ພຣີເຊັນສິນຄ້າ ແລ້ວ FC ຈະໃຫ້ຄອບຟີ ແຕ່ວ່າເຮົາຕ້ອງປັນກັນແມ່ນບໍ່? ປັນກັນໄດ້ບໍ່? ໄດ້ເນາະ ສະແດງວ່າໃຫ້ FC ເອົາໄວ້ເບິດເນາະ. ເວົ້າຢອກເອົາ ບໍ່ເປັນຫຍັງເນາະ ເພິ່ນມີຄວາມສາມາດ FC ກໍກ້າແຈກ ເພິ່ນກ້າສະແດງອອກ FC ກໍກ້າແຈກອີກເນາະ. ໂອເຄ ຕົບມືໃຫ້ນ້ອງເພິ່ນແດ່ເນາະ. ເພິ່ນວ່າຊື່ສີຫຼໍ່ເນາະ ມົງຫຼໍ່ອີກເນາະ ອັນນີ້ກໍຄືມົງຫວ່າງ ສະແດງວ່າເປັນແຟນກັນໄດ້ເນາະ ຖ້າວ່າອັນນີ້ເປັນມົງຫຼໍ່ແລ້ວກໍບໍ່ໄດ້ແມ່ນບໍ່? ສຳລັບຜູ້ໃດທີ່ເປັນຫຼໍ່ ຮີບປ່ຽນໄວໆເດີ ປ່ຽນມົງຢ່າງ ມົງຫວ່າງກໍໄດ້ ແຕ່ຫ້າມໃສ່ມົງຫຼໍ່. ໂອເຄ ມ່ວນບໍ່ກິດຈະກຳນີ້? ເມື່ອຍບໍ່? ບໍ່ເມື່ອຍ ຖ້າບໍ່ເມື່ອຍລຸກຂຶ້ນ ລຸກຂຶ້ນ ລຸກຂຶ້ນເດີ ລຸກຂຶ້ນເດີ. ໂອເຄ ຮູ້ບໍ່ FC ຢາກເຮັດຫຍັງ? ບໍ່ຮູ້ເນາະ FC ກໍບໍ່ຮູ້ວ່າຊິເຮັດຫຍັງ ຢືນເຮັດຫຍັງນີ້ນະ. ໂອເຄ ຢາກຈະເຊັກຄວາມພ້ອມເນາະ ເຊັກຄວາມພ້ອມແບບ ຢາກໃຫ້ທຸກຄົນທີ່ຕົບມືເນາະ ຕົບມືເປັນຈັງຫວະໄດ້ບໍ່? ໜຶ່ງ ສອງ 2.5 ສາມ ຕົບມືເປັນຈັງຫວະເດີ ຕົບມືເປັນຈັງຫວະ. ພ້ອມບໍ່? ຂະໜາດຕົບມືກໍຍັງບໍ່ພ້ອມ ຖາມບັນດາທ່ານ ພ້ອມບໍ່? ພ້ອມ. ຂະໜາດຕົບມືກໍຍັງບໍ່ພ້ອມ. ຕົບມືບາດໜຶ່ງ ສອງບາດ ບາດໜຶ່ງ ສອງບາດ ສາມບາດ ບໍ່ຕົບເລີຍ. ມີສະຕິຢູ່ເນາະ ສະແດງວ່າມີສະຕິຢູ່ເນາະ. ໂອເຄ FC ຈະພາເຮັດກິດຈະກຳເນາະ ກິດຈະກຳ ຖ້າ FC ບອກໃຫ້ເຮັດຕາມສຽງຂອງ FC ແຕ່ຢ່າເຮັດຕາມມືຂອງ FC ໂອເຄບໍ່? ເຮັດຕາມສຽງຂອງ FC ແຕ່ຫ້າມເຮັດຕາມ FC. ສົມມຸດ FC ວ່າຈັບຫູ ຈັບຫູໄດ້ເນາະ. ເຮັດຕາມສຽງ ແຕ່ຢ່າເຮັດຕາມ FC ໂອເຄ? ພ້ອມບໍ່? ຖ້າພ້ອມແລ້ວ ໜຶ່ງ ສອງ ສາມ ຈັບປາກ. ຜິດແລ້ວ ຜິດແລ້ວ. ອັນນີ້ຄືລອງຊື່ເດີ. ຟັງສຽງຂອງ MC ແຕ່ຫ້າມເຮັດຕາມ MC ໂອເຄບໍ່? ໜຶ່ງ ສອງ ສາມ ຈັບຕາ. ເມື່ອກີ້ ຈັບຕາ ຈັບຕາເຮັດຫຍັງ? ຈັບຕາ ຈັບຕາ ຟັງສຽງ MC ວ່າຈັບຕາ. ຜູ້ນີ້ເພິ່ນວ່າຈັບຕາເນາະ ອັນນີ້ຈັບຫູ ອັນນີ້ຈັບປາກ. ມາ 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 ອັນນັ້ນແຫຼະ ບໍ່ຢາກອອກເວທີ ເພິ່ນກໍຈັດໃຫ້ເນາະ. ໄປຢືນຢູ່ພຸ້ນກ່ອນ. ມາຊ່ວຍເບິ່ງ ຊ່ວຍ FC ເບິ່ງເດີ ເພິ່ນເຮັດຜິດເດີ. ນີ້ເນາະ ຈັບຫົວ ຈັບຫົວ FC ວ່າຈັບຫົວ ບໍ່ແມ່ນຈັບດັງ. ຟັງສຽງຂອງ FC ເດີ ແຕ່ຫ້າມເຮັດຕາມ MC ໂອເຄບໍ່? ຈັບປາກ ຈັບປາກ ບໍ່ວ່າຈັບປາກ. ເຈົ້າບໍ່ໄດ້ຈັບມັນບໍ່? ຈັບຫຍັງ? ຈັບປາກ. ໂອເຄເນາະ ມາອີກ ຈັບຫູ ຈັບຫູ ຈັບຫູ. ໄປ ໄປ ເບິ່ງເດີ ບໍ່ໃຊ່ MC ແລ້ວເດີ. ຈັບຜົມ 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 ຈັບປາກ ຈັບຕາ ຈັບຕາ ບໍ່ແມ່ນຈັບປາກ.